ຄລິບນີ້ຈະພານ້ອງນັກຮຽນທຸກໆຄົນໄປຮຽນວິທີການຄິດໄລ່ເດເຕັກມິນັງ ຫຼືວ່າເດເຕີມິນັງ ດ້ວຍວິທີແຈກຕາມແຖວ ຫຼື ຖັດໃດໜຶ່ງ. ວິທີນີ້ເຮົາເຮັດແບບໃດ ແລະ ໃຊ້ໄດ້ຂະໜາດໃດແດ່? ເຮົາມາຮູ້ຈັກກັນຢູ່ໃນຄລິບນີ້ເລີຍ. ສຳລັບວິທີນີ້ ມັນມີຊື່ອື່ນແບບລາວໆ ແບບເຂົ້າໃຈງ່າຍໆເລີຍ ກໍຄືວ່າແຈກເດເຕັກມິນັງນັ້ນຕາມຖັນ ຫຼື ແຖວໃດໜຶ່ງຕາມໃຈ. ຈະເປັນຂະໜາດໃດກໍໄດ້ເນາະ ເຊິ່ງເປັນມາຕິດຈັດຕຸລັດ. ໃນຕົວຢ່າງນີ້ຈະເປັນຂະໜາດ 3x3 ກໍຄືໃຫ້ມາຕິດ B ເທົ່າກັບ 2 3 1 3 0 2 4 3 1 ແລ້ວເດເຕີມິນັງຂອງ B ນີ້ມັນຈະເທົ່າກັບເທົ່າໃດ? ເຊິ່ງຄລິບແລກນັ້ນເຮົາຈະຮຽນກ່ຽວກັບການຍົກສອງຖັນຫຼັງໄວ້ໜ້າ ຫຼື ສອງຖັນໜ້າໄວ້ຫຼັງ ຫຼື ສອງແຖວເທິງໄວ້ລຸ່ມ ຫຼື ສອງແຖວລຸ່ມໄວ້ເທິງ, ແຕ່ໃນຄລິບນີ້ຈະມາເວົ້າສະເພາະວິທີການແຈກຕາມແຖວ ຫຼື ຖັດໃດໜຶ່ງ ເຮົາຈະເຮັດແນວໃດ? ໃນທີ່ນີ້ ເລີ່ມຈາກເຮົາຢາກໄດ້ເດເຕັກມິນັງ ຫຼືວ່າເດເຕີມິນັງຂອງມາຕິດ B ນີ້ ເຮົາສາມາດຂຽນໃນຮູບແບບຂອງແບບນີ້ໄດ້ເລີຍ ກໍຄືຕົວນີ້ຂຽນເປັນຊື່ໆ ເປັນເສົາແບບນີ້ເລີຍ 2 3 1 3 0 2 4 3 1. ໃນທີ່ນີ້ ເຮົາເລືອກຕາມແຖວ ຫຼື ຖັນຕາມໃຈ. ໃນນີ້ອາຈານຈະເລືອກເອົາ ຈະເປັນຕົວຢ່າງເປັນແຖວທີ 3 ເປັນທີ 2 ຊະເນາະ ທີ 2 ຊະ ເພາະວ່າວິທີນີ້ ຖ້າແຖວ ຫຼື ຖັນໃດມີເລກ 0 ເຮົາເລືອກແຖວຖັນນັ້ນ ມັນຈະປະຢັດເວລາໃຫ້ກັບເຮົາເນາະ. ເວລານີ້ອາຈານເລືອກເອົາເປັນແຖວທີ 2 ອາຈານຂີດຄ່າປຶບໄວ້ກ່ອນເລີຍ ແຖວທີ 2 ຂີດຄ່າປັບໄວ້ເລີຍ. ຫຼັງຈາກນີ້ເຮົາກໍເລີ່ມຕັດເນາະ ຈະເປັນຖັນທີ 1 ແຖວ 1 ຖັນ 1 ເຫັນວ່າຕັດກັນຢູ່ທີ່ເລກ 3 ເຮົາກໍຂຽນ 3 ຕົວນີ້ອອກມາ ແລ້ວເລກຂອງເຮົານີ້ມັນເຫຼືອຫຍັງເວລານີ້? ເຫຼືອຫຍັງເວລານີ້? ກໍເຫຼືອແມ່ນ 3 1 3 1 3 1 3 1. ຫຼັງຈາກນີ້ ເຮົາກໍເລືອກຕັດເປັນຖັນທີ 2 ແຖວທີ 2 ຖັນທີ 2 ເຫັນວ່າຕັດກັນຢູ່ທີ່ເລກ 0 ເຮົາກໍຂຽນ 0 ຕົວນີ້ອອກມາ ແລ້ວດ້ານໃນນີ້ມັນເຫຼືອຫຍັງ? ກໍຈະເຫຼືອແມ່ນ 2 1 4 1 2 1 4 1. ຕໍ່ມາເຮົາກໍເລືອກຕັດຖັນທີ 3 ແຖວ 2 ຖັນ 3 ເຫັນວ່າຕັດກັນຢູ່ທີ່ເລກ 2 ຊັ້ນເລກຂອງເຮົາຈະເຫຼືອຫຍັງ? ຈະເຫຼືອເວລານີ້ 2 3 4 3 2 3 4 3 ເມື່ອກີ້ຕັດກັນເລກ 2 ເຮົາຂຽນໃສ່ແບບນີ້ນີ້ເລີຍ. ຫຼັງຈາກນີ້ ຕໍ່ໜ້າເລກ 3 ນີ້ແມ່ນເຄື່ອງໝາຍຫຍັງ? ບວກ ຫຼື ລົບ? ຕົວນີ້ເດ ຕົວນີ້ເດ ໃຫ້ສັງເກດທີ່ຕຳແໜ່ງຂອງມັນ. ເລກ 3 ຕົວນີ້ແມ່ນແຖວທີ 2 ຖັນທີ 1 ແຖວ 2 ຖັນ 1 ເຮົາເອົາຕົວນີ້ບວກກັນຈະອອກຢູ່ 3 ເລກຄີກນີ້ຈະເປັນເຄື່ອງໝາຍລົບ ຖ້າເລກຄູ່ຈະເປັນເຄື່ອງໝາຍບວກ. ຊັ້ນຕໍ່ມາ 0 ຕົວນີ້ ແຖວ 2 ຖັນ 2 ແຖວ 2 ຖັນ 2 ບວກກັນເທົ່າກັບ 4 ເປັນເລກຄູ່ ຊັ້ນນີ້ຈະເປັນເຄື່ອງໝາຍບວກ. ຕໍ່ມາເລກ 2 ຕົວນີ້ ເຫັນວ່າແຖວ 2 ຖັນ 3 ແຖວ 2 ຖັນ 3 ບວກກັນເທົ່າກັບ 5 5 ເປັນເລກຄີກ ຊັ້ນນີ້ເປັນເຄື່ອງໝາຍລົບ. ຫຼັງຈາກນີ້ເຮົາກໍໃຊ້ວິທີການຂົນຂວາຍ ຫຼື ໃຊ້ເດເຕັກມິນັງຂະໜາດ 2x2 ກໍຄືຂົນຂວາຍແບບນີ້ເລີຍ. ຄູນແບບນີ້ເຄື່ອງໝາຍບວກ ຄູນແບບນີ້ເປັນເຄື່ອງໝາຍລົບ ເທົ່າກັບລົບ 3 ຄູນໃຫ້ 3 ຄູນ 1 ເທົ່າກັບ 3 3 ຄູນ 1 ຕົວນີ້ກໍເທົ່າກັບ 3 3 ລົບ 3. ສ່ວນວ່າຕົວນີ້ເຮົາບໍ່ຄຳນວນກັນໃນດ້ານໃນນີ້ ເພາະຫຍັງ? ເພາະ 0 ຄູນໃຫ້ເທົ່າກັບ 0 ຕົວນີ້ຂຽນເປັນ 0 ເລີຍ. ລົບໃຫ້ 2 ຕົວນີ້ຂຽນຄືເກົ່າ 2 3 6 ອັນນີ້ 4 ຄູນ 3 ເທົ່າກັບ 12 ເປັນລົບ 12 ເທົ່າກັບ ຕົວນີ້ 3 ລົບ 3 ເທົ່າກັບ 0 0 ຄູນລົບ 3 ກໍອອກ 0 ຫຼືອອກລົບ 0 ມີຄ່າເທົ່າກັນ ສະນັ້ນຈະເປັນ 0 ບວກ 0 ລົບໃຫ້ 6 ລົບ 12 ອອກຢູ່ລົບ 6 ອອກຢູ່ລົບ 6 ສະນັ້ນຈະເປັນລົບ 2 ຄູນໃຫ້ລົບ 6 ລົບຄູນລົບກາຍເປັນບວກ 2 6 12 ສະນັ້ນຕົວນີ້ຄຳຕອບເຮົາເທົ່າກັບ 12 ໝາຍຄວາມວ່າ ເດເຕີມິນັງ ຫຼື ເດເຕີມິນັງຂອງມາຕິດ B ນີ້ແມ່ນເທົ່າກັບ 12 ເນາະ. ອັນນີ້ແມ່ນວິທີການແຈກເດເຕັກມິນັງຕາມ ຖັນ ຫຼື ແຖວໃດໜຶ່ງ. ແລະ ຖ້າຫາກວ່າຄລິບນີ້ຖືກໃຈ ແລະ ຖ້າຫາກວ່າຄລິບນີ້ເຫັນວ່າດີ ມີປະໂຫຍດສຳລັບນ້ອງນັກຮຽນຂອງພວກເຮົາທຸກຄົນ ກໍຝາກທຸກຄົນ ຝາກທ່ານຜູ້ຊົມທຸກໆທ່ານ ກົດໃຈ, ໄລ, ແຊ ແລະ ຕິດຕາມ ແລະ ຕ້ອງຂໍຂອບໃຈອີກເທື່ອໜຶ່ງ ສຳລັບທຸກໆຄົນທີ່ຕິດຕາມແຕ່ຕົ້ນຈົນຈົບເນາະ. ມາຮອດນີ້ຂໍກ່າວຄຳວ່າສະບາຍດີ ແລະ ພົບກັນໃໝ່ຢູ່ໃນຄລິບຕໍ່ໄປ.